ໂອ້ຍ ໂອ້ຍ ຍັງບໍ່ທັນໄດ້ກິນເຂົ້າເດ້ອ້າຍກະ. ໂອ້ ເປັນຈັ່ງໃດ ເຮົາຍັງບໍ່ໄດ້ຖາມເຈົ້າຢູ່ເດ້ນີ້ນະ ຄວາມຮູ້ສຶກນະເປັນຈັ່ງໃດແມ່ນ? ດີໃຈ ດີໃຈຫັ້ນແຫຼະ ມີແຮງ ມີແຮງກັບດີໃຈນີ້ກັນດຽວກັນບໍ່? ມີແຮງນີ້ຕ້ອງກິນກ່ອນແຫຼະ ຈັ່ງຊິມີແຮງເນາະ. ລົດທັນບໍ່ສະຕາດ ອັນນີ້ລະບໍ່ຄັກເດ້ ຕ້ອງຢາກລອງເບິ່ງ. ອໍ ນິ້ມແທ້ເນາະ. ແກດັງຢູ່ບໍ່ເນາະ? ອໍ ເນາະ ດີແຕ່ວ່າມີກ້ອນດິນໃຫຍ່ເຕັງໄວ້ພໍທັບຖົມ ຊັ້ນນະພໍແຮງໄດ້ ບໍ່ມີເຊືອກມັດຊ້ຳ. ເອົາເນາະ ຖືວ່າເປັນຜ້າກະຈາດທີ່ເຮົາກຳລັງຈະໄປຕໍ່ເຕີມ ຫຼືວ່າພ້ອມດຳເນີນການສຳລັບທາງກະຕູບໂຍກຍ້າຍຂອງທາງອາເຈືອງ ແລະກະທາງນ້ອງຮັງ ມາທີ່ດິນແປງໃໝ່ເນາະ ພີ່ນ້ອງເນາະ. ແຕ່ວ່າແວະເຂົ້າມາພີ້ກ່ອນ ພີ່ນ້ອງເອີຍເນາະ ມາສະແດງຄວາມຍິນດີກັບທາງນ້ອງມະນີຈັນ ຫຼືວ່າທາງນ້ອງຮົວນີ້ແຫຼະ ພີ່ນ້ອງເນາະ. ເປັນມື້ເພິ່ນວ່າ ມື້ຜູກຄໍຕໍ່ແຂນລົດເນາະ ເປັນມື້ດີມື້ງາມອີກມື້ໜຶ່ງເນາະ. ມາສະແດງຄວາມຍິນດີກັບທາງນ້ອງໆເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ກະບັນຍາກາດເນາະ ກະ ໂອ້ຍ ລົມໜາວກວ່າມື້ວານນີ້ ພີ່ນ້ອງເອີຍເນາະ. ໜາວໆສັ່ນໆ ແຫ້ວໆແຕກໆແດ່ຈັກໜ້ອຍ ຜິວພັນກັນເນາະ. ຈົບຈາກນີ້ແລ້ວກະໄປຕິດຕາມສຳລັບເຄສຂອງທາງນ້ອງເຈືອງ ແລະ ນ້ອງຮັງຄືເກົ່າ ພີ່ນ້ອງເນາະ. ພໍດີວ່າໄດ້ຄຳຕັດສິນແລ້ວ ພີ່ນ້ອງເນາະ. ຄັນຊິເວົ້າກໍເລື່ອງເສົາ ເລື່ອງທີ່ເຮົາຈະລໍຖາມທາງຜູ້ເປັນພໍ່ລາວ ພໍດີວ່າທາງຜູ້ໃຫຍ່ໃຈບຸນເນາະ ທາງແມ່ທີ່ເພິ່ນຊິຊົດຊ່ອຍນີ້ ເພິ່ນວ່າບໍ່ຢາກໃຫ້ຫຍຸ້ງກ່ຽວກັບທາງຜູ້ເປັນພໍ່ເປັນແມ່ຊະ ວ່າຊັ້ນເນາະ. ຢ້ານມັນມີບັນຫາ ໃຫ້ລູກນະຕັດສິນໃຈບອກທາງອາເຈືອງນ້ອງຮັງນັ້ນ ໃຫ້ຮື້ເອົາເລີຍຊະ ວ່າຊັ້ນ ພີ່ນ້ອງເນາະ. ຮື້ເອົາເສົາຕົວນັ້ນມາໃສ່ ເຮົາຊິເຮັດໃໝ່ຊະ. ແລ້ວກະທາງອາເຈືອງນ້ອງຮັງກະໜ້າຈະ ດຽວເມືອຖາມທາງອ້າຍລາວກ່ອນ ເພາະວ່າອ້າຍລາວວ່າຊິເອົາເມຍມາຢູ່ນຳ ແຕ່ວ່າບໍ່ຮູ້ວ່າມື້ໃດ ພີ່ນ້ອງ. ຖ້າວ່າຍັງບໍ່ທັນໄດ້ມາ ກໍຊິໃຫ້ທາງອາເຈືອງນ້ອງຮັງນອນຢູ່ຫັ້ນກ່ອນເນາະ ບ້ານເຮືອນຂອງທາງອ້າຍລາວນີ້ ພີ່ນ້ອງ ທາງຊື່ບ່າວເມືອງເນາະ. ກັບລົງໄປນີ້ກໍຊິໄດ້ ພຸ້ນແຫຼະ ພີ່ນ້ອງ ໄປຕໍ່ກັນ ແລ້ວກໍຊິໄດ້ພູດຄຸຍນຳກັນ ແລ້ວກໍອາດຈະໄດ້ມ້າງຮື້ເລີຍເນາະ ສຳລັບທາງກະຕູບນ້ອຍລິມສະນ້ຳຂອງທາງອາເຈືອງ. ເຄື່ອງຂອງອາດຈະໄດ້ຂົນມາຢູ່ເຮືອນໃດເຮືອນໜຶ່ງແຫຼະ ພີ່ນ້ອງເນາະ. ອັນນີ້ກໍບໍ່ເຊີງຕາມຈຸດປະສົງຂອງທາງຜູ້ໃຫຍ່ໃຈບຸນເນາະ ແລ້ວກໍທາງພີ່ນ້ອງ FC ກໍເຫັນດີນຳຫັ້ນແຫຼະ ພີ່ນ້ອງເນາະ. ແລ້ວກໍເຮົາຕ້ອງຖາມເບິ່ງທາງຜູ້ເປັນອ້າຍລາວອີກເທື່ອໜຶ່ງໄດ໋ ອັນນີ້ກໍ ຖ້າວ່າບໍ່ມີໝ່ອງຫຼັບໝ່ອງນອນ ກໍແມ່ນວ່າຂຶ້ນໄປນອນຢູ່ເຮືອນທາງພໍ່ປູ່ແມ່ຍ່າອີກກ່ອນຈັກມື້ສອງມື້ເນາະ ພີ່ນ້ອງເນາະ. ເພາະວ່າໄມ້ເຮົານີ້ສັ່ງແລ້ວ ພີ່ນ້ອງ ຈັກເພິ່ນຊິມາມື້ໃດ ເພາະນັ້ນກໍເຮົາຕ້ອງລໍຖ້າ ແລ້ວກໍອາດຈະໄດ້ນອນເຝົ້ານະ ພີ່ນ້ອງເນາະ. ໄປ ບາດນີ້ເນາະ ບັນຍາກາດກະ ໂອ້ຍ ທາງທີມງານເຮົານີ້ໄປໃສເບິດອັນນີ້ເນາະ. ໄປ ມາອັນນີ້ກ່ອນ ຜູກແຂນລົດທາງນ້ອງເພິ່ນກ່ອນ ພີ່ນ້ອງເນາະ. ແລ້ວກໍຈົບຈັ່ງນີ້ແລ້ວກໍຈັ່ງຊິໄດ້ເດີນທາງໄປເຮັດວຽກ. ໄປ ບໍ່ໄດ້ມີຫຍັງມາຊັບ. ໃຊ່ ຄືງຽບແທ້ນີ້ ຜູກແຂນລົດກະ ບໍ່ ງຽບເຫງົາແທ້ນີ້. ເມືອຊະເປັນຫຍັງອັນນີ້? ໂອ້ ດຳອຶມທຶມຢູ່ນີ້ເນາະ ມອງມານີ້ເຫັນເສົາເຮືອນນີ້ຄັກ. ເອົາ ສະບາຍດີອີກລອບໜຶ່ງ. ສະບາຍດີ. ປ້າເນາະ ແລ້ວຮຽບຮ້ອຍແລ້ວບໍ່ນີ້ນະ? ໂດຍ. ມັນໄດ້ເຮັດແຕ່ເຊົ້າຫຼາຍເນາະ. ເພາະວ່າທາງອ້າຍກໍເຮັດວຽກທາງນັ້ນແດ່ ເພິ່ນຊິເຂົ້າມານະ ມັນ ເຮົາຕ້ອງເກັບວຽກຕົວນັ້ນ ມັນກໍໄດ້ຊິເຂົ້າມາຍ້ອນດັງ. ໂດຍ. ດຽວອັນນີ້ມາໃຫ້ນີ້ເດີ ໃສ່ລົດໃໝ່ເຮົາຍູ້ອອກມາພີ້ລະ. ມີຢູ່ແລ້ວວ່າຜາຍຜູກແຂນ. ອ່ະ ຍູ້ອອກມາພີ້ກ່ອນກໍໄດ້. ເອີ ເຊີເວຍ ເຊີເວຍ ອັນນັ້ນ ເນາະ. ໂອ້ ເອົາຂາຕັ້ງຂຶ້ນແດ່ເນາະ ມັນຊິອັນນັ້ນນະ. ໄດ້ບໍ່? ໂອ້ຍ ໂອ້ຍ ຍັງບໍ່ທັນໄດ້ກິນເຂົ້າເດ້ອ້າຍກະ. ໜາວກຳລັງຍິງເຍ ຄືມັນຕະກະຕອກ ນ້ຳມັນເຕັມຖັງບໍ່? ໂດຍ. ຄັນມັນໄກ ອັນຫຍັບມາພີ້ກໍໄດ້ລະ ເບິ່ງໃກ້ໆກໍໄດ້. ເອີຍ ກະຈາຍເລີຍ. ໃຫ້ທາງນ້ອງສອນເປັນມືກ້ອງໃຫ້ພີ່ນ້ອງເນາະ. ນ້ອງສອນກະມາແຕ່ເຫິງແລ້ວບໍ່ລະເຈົ້າ? ກະລະ ຍະລະ ແຕ່ອາກີລະ ຫາກະມານີ້ເນາະ. ເຍເລີຍ ຕະກະຕອກອັນນະ. ອາກີ ຣໃຊ້ລະວຽ ແລະ ເຂົາເຈົ້າເຮັດແຕ່ເຊົ້າເລີຍເນາະ. ໂດຍ ຄັນຊິບໍ່ມາກໍໄດ້ຮັບປາກທາງນ້ອງເພິ່ນແຫຼະພີ່ນ້ອງເນາະ ກໍເລີຍວ່າ ເອົ້າ ເພາະວ່າບໍ່ຊຽງກໍໄປຊື້ຜັກກາດຈາດ ກໍມັນເປັນທາງຜ່ານ ກໍເລີຍແວະເຂົ້າມານີ້ອີກເນາະ. ໃຊ້ອັນ ມັນໄດ້ສະປັນຜ້າຜູກຂອກຜູກແຂນຫຍັງໄດ້ສະ ບໍ່ມີບໍ່? ຜ້າ ຍັງເອົາຢູ່ ອັນນີ້ໄດ້ ໃຊ່. ແມ່ເຈົ້າເອົາມາບໍ່? ໂດຍ. ອັນນີ້ຂີ່ໄປຮອດໃສແລ້ວນ້ອງນີ້ ຕັ້ງແຕ່ອອກມານີ້ ໄກທີ່ສຸດນີ້? ບໍ່ໄດ້ ຮອດເຊໂປນຈັກເທື່ອແລ້ວບໍ່? ຍັງບໍ່ໄດ້ທັນໄດ້ຂີ່. ມານຳສັກ. ໂອ້ຍເນາະ ເອົາ ຍິນດີນຳເນາະ ຄ່ອຍຂີ່ຄ່ອຍມາຄ່ອຍໄປ ໂດຍ ຄ່ອຍໄປຄ່ອຍມາ. ເອົ້າ ມີເສັ້ນດຽວບໍ່? ເອົາມາຢືນພີ້ແລ້ວ ຊຸມເຈົ້າມາຢືນຂ້າງລົດພີ້ແລ້ວ. ໃຊ້ແມ່ເຈົ້າດ້ວຍຊະ ເບໃສ່ຈະໄດ້ບະ. ມາຈັບເອົາລົດໃໝ່ໄປແລ້ວນຳກັນນັ້ນລະ ເອີ້ນເອົາລົງມາ. ບໍ່ໃສ່ເງິນກໍໄດ້ ໃສ່ແລ້ວວ່າມັນເປັນພິທີເດ້. ຜູກແຕ່ລົດນີ້ວ່າຄົນບໍ່ໄດ້ຜູກບໍ່? ບໍ່ຜູກກໍໄດ້ ຜູກແລ້ວຊະ. ຜູກແລ້ວ? ໂດຍ. ຊັ້ນອ້າຍຜູກລົດໄດ້ຊະເດີ. ໂດຍ. ແລ້ວກໍຄ້ຳຄູນຄືເກົ່າຫັ້ນແຫຼະເນາະ. ໂດຍ. ເອົາ ສະບາຍດີແມ່ເດີ. ໂດຍ ສະບາຍດີ. ໂອ້ ເປັນຈັ່ງໃດ ເຮົາຍັງບໍ່ໄດ້ຖາມເຈົ້າຢູ່ເດ້ນີ້ນະ ຄວາມຮູ້ສຶກນະເປັນຈັ່ງໃດແມ່? ດີໃຈ ມີແຮງ ດີໃຈຫັ້ນແຫຼະ ມີແຮງ ມັນມີແຮງກັບດີໃຈນີ້ກັນດຽວກັນບໍ່? ມີແຮງນີ້ຕ້ອງກິນກ່ອນແຫຼະ ຈັ່ງຊິມີແຮງເນາະ. ອັນນີ້ລາວມີແຮງກ່ອນໄດ໋ພີ່ນ້ອງເອີຍ. ໂອ້ ໂດຍ. ແມ່ນ ໂຕນີ້ແຫຼະສຳຄັນເນາະ ໂດຍ ໄປຫັ້ນໄປນີ້ ໄປມາຫາສູ່ ການຄ້າການຂາຍກໍຕ້ອງໂຕນີ້ແຫຼະເນາະ ຊຸມມື້ນີ້ນີ້. ໂດຍ. ຖ້າຊິໃຫ້ຍ່າງ ຫຼືວ່າໄປຊັ້ນກໍ ໂອ້ ເພື່ອໄປເພື່ອມາມັນກໍລຳບາກແດ່ເດ້ເນາະ. ມີແຕ່ຫາເງິນເຕີມນ້ຳມັນຫັ້ນແຫຼະບາດນີ້ເນາະ. ເອົາ ຊະເດີ ເຮົາຊິຜູກລົດນີ້ກໍໄດ້ເດີ. ໂດຍ. ເຈົ້າຈັບມາລົດໂລດເດີ. ຊື່ແນວໃດກໍລົດເຈົ້າ? ຊື່ລົດ ບໍ່ມີຊື່ ບໍ່ມີຊື່ບໍ່? ເອົາ ຊະເດີ ເອົາ ທັງຄ້ຳຄູນເນາະ ທັງຜູ້ຮັບ ທັງຜູ້ຂີ່ ທັງຜູ້ໃຫ້ ທັງຜູ້ເບິ່ງຜູ້ແຍງນຳເດີເນາະ. ຂັບຂີ່ໃຫ້ຕະຫຼອດ ແລະ ປອດໄພ ໃຫ້ໝັ້ນໃຫ້ຍືນ. ການຄ້າການຂາຍກະນີ້ແຫຼະ ໃຫ້ຄ້ຳໃຫ້ຄູນເນາະ. ໂດຍ. ເອົາ ຂອບໃຈ ສາທຸ ພີ່ນ້ອງເອີຍ. ສະຕາດໄດ້ບໍ່ນີ້? ໄດ້. ບໍ່ຊຽງ ຖ້າວ່າຜູກແຂນລົດ ຄັນບໍ່ສະຕາດຄືບໍ່ຄັກເດ້ ຕ້ອງຢາກລອງເບິ່ງ. ອໍ ນິ້ມແທ້ເນາະ. ແກດັງຢູ່ບໍ່ເນາະ? ຈັກນີ້ສຽງແໜ້ນເນາະ ສຽງແໜ້ນແບບທຸບໆໆໆ ຄ້າຍໆແບບອັນນີ້ແຫຼະ ກໍຊິແຕກຕ່າງກັນຢູ່ນະ ເປັນຈັກໄທ ແຕ່ວ່າມາແຕ່ຫວຽດ ອັນນີ້ພີ່ນ້ອງ. ຂອງທາງນ້ອງສອນນີ້ຊິເປັນຈັກຂອງທາງມາເລ ແຕ່ວ່າຊົງນີ້ສະໄຕອັນນີ້ ຂອງຜູ້ຊາຍນະເນາະ. ໂອເຄ ເອົາ ອັນມີໃຜແດ່ເຂົ້າມາຫາແລ້ວນີ້ ຄືບໍ່ມີໃຜແທ້ນີ້? ອັນລຸງເຮີມ ແລ້ວກະບ່າວບຸນ ລາວອອກໄປແລ້ວ ຈັກໜ້ອຍລາວກັບມາຄືນ ກັບບ່າວຫຼາຍ. ລາວອອກໄປວຽກ ອອກໄປວຽກເນາະ. ໂດຍ. ໂດຍ ທາງອັນນັ້ນເດ້ສະ ທາງນ້ອງໆເພິ່ນ ຜູ້ທີ່ວ່າໄປຫຼິ້ນນຳກັນຢູ່ເຮືອນນ້ອງສອນນີ້ ເພິ່ນບໍ່ໄດ້ມານຳບໍ່? ບໍ່. ຫຶ? ເອົາ ບໍ່ໄດ້ຫາເພິ່ນບໍ່? ເອົາ ໂທແລ້ວ ເພິ່ນວ່າບໍ່ມີລົດ. ເອົາ ຈັ່ງວ່າແທ້. ເອົາ ບໍ່ເປັນຫຍັງສະ ຄັນວ່ານັ້ນກໍຍ້ອນຫຼັງກໍໄດ້ເນາະ. ໂດຍ. ນ້ອງສອນກໍຫາກັບມານີ້ພີ່ນ້ອງ ຂີ້ຕົມເນາະ. ລອງລົດໃໝ່ເລີຍທາງນັ້ນກໍເນາະ. ດີນີ້ ທາງອັນແມ່ເຖົ້ານີ້ ເວົ້າຂໍໂທດນຳເດີ ອັນ ຖ້າຊິເອົາລູກເຂີຍນີ້ ເອົາໃຫ້ໃຜເປັນນີ້ນຳນີ້ ຜູ້ນ້ອງບໍ່ ຄືເປັນເອື້ອຍ ເອົາຜູ້ນ້ອງ. ໂອ້ ໂອ້ ເອົາເປັນນີ້ໄດ້ ຄືຢາກໃຫ້ເປັນນ້ອງແມ່? ເປັນລູກເຂີຍຫັ້ນແຫຼະ. ເອົາຜູ້ເອື້ອຍນີ້ເດ້ຊະ? ລູກນີ້ເອົາແຕ່ນ້ອງ. ເອື້ອຍບໍ່ໃຫ້. ເອົານີ້ 17 ນັ້ນແຫຼະ. ເອົາທາງນ້ອງສອນນີ້ຊິເຂົ້າ 20 ເລີຍໄດ໋. ອັນນີ້ 17 ນ້ອງຫົວນີ້ເທົ່າໃດກໍ? 19. 19 ເອົາສ່ຳກັນກັບນ້ອງສອນເນາະ. ໂອ້ ອັນນີ້ທາງແມ່ພີ່ນ້ອງເນາະ ລາວ ອັນນີ້ລາວຈິ້ມກັນ. ໂອເຄຊະເນາະ ມີແຕ່ວ່າ ເພາະວ່າທາງອ້າຍກໍຊິພາເອົາຜັກກາດສາດເມືອພຸ້ນແດ່ ກິນເຂົ້າ ວຽກຕໍ່. ອັນ ພາກັນເຮັດກິນຫຍັງຊະເນາະ? ກິນໄກ່ແຕ່ບໍ່ໝົດ. ຫື? ກິນໄກ່ແຕ່ບໍ່ໝົດ. ໄກ່ນີ້ກິນໝົດແລ້ວ. ຊິເຮັດກິນໜູອີກ. ໜູຊັ້ນບໍ່? ໂດຍ. ໂອ້ ຄັນໜູນີ້ມັກນຳຢູ່. ແຕ່ວ່າຍັງບໍ່ທັນໄດ້ເຮັດບໍ່? ໂດຍ ແຕ່ວ່າອັນນັ້ນໝົດແລ້ວ ເຜົາໝົດແລ້ວ ແຕ່ຍັງບໍ່ທັນໄດ້ເຮັດ. ເປັນຫຍັງ ແລ້ວກ່ອນກໍໄດ້ຊະເນາະ. ແຕ່ວ່າໄກ່ນີ້ບໍ່ເຊີງ ບໍ່ຄ່ອຍກິນປານໃດເດ້. ໂດຍ. ບໍ່ຄ່ອຍຖືກໄກ່ກັບປານໃດ. ໜູໃຜໄປຫາແມ່? ນ້ອງຊາຍພຸ້ນເນາະ. ນ້ອງຊາຍໃສ່ກັບ. ໂອ້ ໝານແທ້ນີ້ເນາະ. ອັນນີ້ກໍໄປແລ້ວແຕ່ໜຶ່ງໂມງ. ໂອ້ ຕະຫຼອດທຸກມື້. ເອີໆ ຂະຫຍັນເນາະລາວກໍເນາະ. ບັດນີ້ໄດ້ລົດແລ້ວນີ້ ຊິເຮັດແນວໃດບັດນີ້ ຕັ້ງແຜນອະນາຄົດ ມີຄວາມຄິດທີ່ແບບນີ້ຢູ່ບໍ່? ຢາກເປີດຮ້ານ ແຕ່ວ່າຍັງບໍ່ມີເງິນ. ຢາກເປີດຮ້ານ? ໂດຍ. ຮ້ານແບບໃດເນາະ? ຮ້ານຂາຍເຄື່ອງ. ຮ້ານຂາຍເຄື່ອງຂອງຊຳໃນບ້ານນີ້ບໍ່ ຫຼືວ່າຢູ່ໃສ? ແມ່ນ ຢູ່ບ້ານ. ຢູ່ເຮືອນນີ້ບໍ່? ໂດຍ. ເອີ ບໍ່ຊຽງສັງເກດວ່າຢູ່ບ້ານນີ້ຄືບໍ່ມີຮ້ານຄ້າບໍ່? ມີ. ມີຢູ່ບໍ່? ໂດຍ. ມີຈັກຮ້ານເນາະ? ສອງ. ຢູ່ໃນມີສອງບໍ່? ໂດຍ. ແຕ່ວ່າຢູ່ໂຊນແຖວເຮືອນເຈົ້ານີ້ບໍ່ມີເນາະ? ບໍ່ມີ. ໂອ້ ຄັນເວົ້າເລື່ອງຮ້ານຄ້ານີ້ກະເໝາະຢູ່ເດ້ ເພາະວ່າເຮືອນເຈົ້າມັນເປັນທາງອອກທາງເຂົ້າເດີ ທາງຜ່ານ. ໂດຍ. ໃຜຜ່ານໄປຜ່ານມາກໍຕ້ອງເງິນໃນກະເປົານີ້ກໍຕ້ອງເບິດນະ ຖ້າມີຮ້ານຄ້ານະ. ເອົາ ມັນສະດວກເດ້ນີ້ ປຶບມານີ້ກໍແວະເຂົ້າມານີ້ໂລດເດ້ນີ້. ທາງໃນພຸ້ນນີ້ແລ້ວບັດນີ້. ອໍ ກໍຄືຕັ້ງມຸກຕັ້ງໃຈຢາກມີຮ້ານຄ້າບັດນີ້ເນາະ. ໂດຍ. ຮ້ານຄ້ານີ້ກໍຕ້ອງຕໍ່ເຕີມໄປເດ້ເນາະ ຕໍ່ເຕີມນີ້ຕ້ອງໝ່ອງເກັບໝ່ອງຫຍັງ. ເອີ ເອົາ ຫາທຶນຫາຮອນກ່ອນຊະເນາະ ຫຼືວ່າມີແລ້ວບໍ່ເນາະ? ຍັງບໍ່ມີ. ຍັງບໍ່ມີ. ໄປເຮັດງານກ່ອນ. ຄ້າຂາຍແລ້ວຢູ່ບ້ານເຮົາເນາະ. ໂດຍ. ທາງນ້ອງຈັນໄດ້ໃສ ມັນບໍ່ໄດ້ໄປເຮັດວຽກອີກບໍ່ເນາະ? ບໍ່. ອັນງານອັນເກົ່ານັ້ນ ເຂົາເຈົ້າເພິ່ນບໍ່ໄດ້ເອົາຄົນອີກແລ້ວບໍ່? ເພິ່ນນັ້ນແລ້ວບໍ່? ມີຄົນໃໝ່ແລ້ວ. ເພິ່ນເອົາຄົນໃໝ່ແລ້ວ. ໂດຍ. ຫາເຮັດແຖວບ້ານເຮົານີ້ບໍ່ມີບໍ່? ບໍ່ມີ. ງານຢູ່ແຖວເຊໂປນແຖວນີ້ຊິບໍ່ມີບໍ່? ມີ ແຕ່ວ່າເງິນເດືອນຫັ້ນລ້ານຫ້າ ແຕ່ວ່າຢູ່ກິນເອງມັນກໍບໍ່ພໍ. ແບບເຂົ້າກໍເຮົາຊື້ເອງ. ລ້ານຫ້າ ເຂົ້ານ້ຳຊື້ກິນເອງ. ແມ່ນ. ເອີ ໂອ້ຍ ມັນກໍຊ່ຳບໍ່ເປັນຕາໄດ້ນີ້ເນາະ. ແມ່ນ. ເອົາໄປເອົາມາ ດຽວວ່າຊິໄດ້ເງິນເດືອນອອກມາ ດຽວຍັງຊິຕິດໜີ້ເພີ່ມແລ້ວນີ້ແບບນີ້. ຕອນນີ້ຈັກໂມງແລ້ວເນາະ? ບໍ່. ມີນາລິກາຢູ່ບໍ່? ວ່າມັນຊິຄຶ້ມໆເນາະ. ເທົ່າໃດແລ້ວລະ? ຈັກໂມງລະ? 2 ໂມງ. 2 ໂມງ. ໂດຍ. 2 ໂມງປາຍ. ໄວເນາະ ເວລານີ້ແປັບດຽວ. ໂອ້ ກໍຕາຈ້າງ. ກິນເຂົ້າກ່ອນບໍ່? ບໍ່ກິນ ບໍ່ກິນ. ກິນເຂົ້າ. ບໍ່ກິນ. ຄັນວ່າອັນນັ້ນກໍພັງເບິ່ງວັນເວລາກ່ອນເດີ. ຄັນວ່ານັ້ນເຮົາ ເພາະວ່າຊິໄປກັບບໍ່ຈັນນະ ບໍ່ຈັນກໍໄປນຳເຮົາ ເທື່ອນັ້ນຊິເຂົ້າມາອີກເທື່ອໜຶ່ງ. ຄັນວ່ານັ້ນກໍວ່າເຮົາພາໄປວຽກອີກເທື່ອໜຶ່ງແດ່ເນາະ ໄປຄຸຍງານນຳກັນ. ວ່າຫາກໍກິນມາແລ້ວກິນນີ້. ຕາຈ້າດາວກໍລະກີຈູຕະກີ້. ເອີ ເອົາຊະເນາະ ມີແຕ່ວ່າ ແລະ ສະແດງຄວາມຍິນດີນຳອີກລອບໜຶ່ງເດີນ້ອງເດີ. ໂດຍ. ອ້າຍກໍບໍ່ມີຫຍັງນີ້ ມີແຕ່ວ່າມານີ້ ຜູກຄໍຕໍ່ແຂນ ໂດຍ ແລ້ວກໍໃຫ້ຂັບຂີ່. ຂອບໃຈອ້າຍຫຼາຍ ໆ. ໂດຍໆ ເອົາເນາະ. ໂດຍ. ຂັບຂີ່ກໍໃຫ້ຕະຫຼອດ ແລະ ປອດໄພ ແລ້ວກໍ ໜຶ່ງມາກໍເຊື່ອຟັງທາງພໍ່ແມ່ເດີ. ໂດຍ. ຜູ້ໃນເຮືອນໃນຊານນັ້ນແຫຼະເນາະ. ໂດຍ. ບໍ່ແມ່ນວ່າຊິ ແມ່ບອກວ່າ ໂອ້ຍ ຢ່າຂີ່ແຮງ ບໍ່ຍັງຂີ່ໃສ່ແຮງເຮັດໃຫ້ເພິ່ນນະ ບໍ່ໄດ້ເດ້ເນາະ. ໂດຍ. ໂຕນີ້ແຫຼະ ບາດນີ້ເຮົາມີລົດແລ້ວ ເຮົາກໍຕ້ອງລະມັດລະວັງເນາະ. ໂດຍ. ໄປມາຂັບຂີ່ໃສ່ໝວກກັນນັອກຈະບີ ມີຢູ່ບໍ່ໝວກກັນນັອກນະ? ບໍ່ມີ. ເອົ້າ ຊື້ບໍ່ໄດ້ມີໝວກກັນນັອກໃຫ້ບໍ່? ບໍ່ມີ. ຫັ້ນ ຂາດທຶນເດ້ ນ້ອງສອນລະມີໝວກກັນນັອກໄດ້ ແຕ່ບໍ່ຮູ້ວ່າຊິໃສ່ໄດ້ບໍ່ນີ້ ນ້ອງສອນ. ວ່າຫຼາຍຄູ່ຫຼາຍຄົນ ພີ່ນ້ອງກໍວ່າສັງເກດຢູ່ວ່າ ຢູ່ລາວເຮົານີ້ ເປັນຫຍັງເຂົາເຈົ້າຄືມັກຖອດແວ່ນກະຈົກອອກ? ຈັກຊິອອກວ່າ ຈັກຊິແນວທາງແນວໃດນີ້ພີ່ນ້ອງເນາະ. ໂອ້ ສຽງຕາມລາວ ບໍ່ສຽງໃນນີ້ ຄືຕອນໄປເຊັງ ເຮັດໃບຂັບຂີ່ນີ້ ຄືຖ້າຢາກໃຫ້ປອດໄພເດ້ນີ້ ຕ້ອງມີກະຈົກນຳ. ກະຈົກນີ້ມັນປ້ອງກັນຫຼາຍຢ່າງ ເວລາເຮົາລ້ຽວຊ້າຍນີ້ ເຮົາສາມາດເບິ່ງໃນກະຈົກຂ້າງຫຼັງນີ້ເດ້ ເບິ່ງກະຈົກຂ້າງຫຼັງກ່ອນເຮົາຊິຂ້າມ ແລ້ວມັນກໍປອດໄພສຳລັບເຮົາ. ບາງຄົນນີ້ທີ່ເກີດອຸບັດຕິເຫດນີ້ ໂຕນີ້ແຫຼະກະຈົກນີ້ບໍ່ໃສ່ ກ່ອນຊິລ້ຽວແລ້ວກໍລ້ຽວໜ້າລ້ຽວຫຼັງປະມານຢູ່ 10 ຮອບ ຜູ້ຊິຂ້າມໄດ້. ເອົາໄປເອົາມາເຈົ້າຂອງຊິເຈືອກຕົກຄອງຊ້ຳ. ສັງເກດເບິ່ງນະ ປຶບ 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 ຈັ່ງຊີ້. ຖ້າເປັນໄປໄດ້ກໍເອົາແວ່ນກະຈົກໃສ່ ເພື່ອຄວາມປອດໄພເຮົາ ແລ້ວກໍໃສ່ໝວກກັນນັອກນຳເນາະ. ຕຳຫຼວດເຫັນນີ້ເພິ່ນປັບເພິ່ນໃໝໄດ໋ ຕິເພິ່ນບໍ່ໄດ້ໄດ໋ເນາະ. ໂດຍ. ເພິ່ນກໍຢາກໃຫ້ຕະຫຼອດໄວ້ປອດໄພ ແລະ ການໃນຂັບຂີ່ນີ້ແຫຼະເນາະ. ເຮົາມີເຮົາກໍໃສ່ໝວກໄປ ຊົງຜົມມັນຂີ້ຮ້າຍແດ່ຂີ້ເດກໍຈັ່ງແປງເອົາໃໝ່ ໄປຫັ້ນໄປນີ້ກໍບໍ່ເປັນຫຍັງດອກເນາະ. ຄືເພິ່ນວ່າແຫຼະວ່າຊົງຜົມເທ່ໆ ໄປງານຫຼອງງານແຕ່ງ ບັດເອົາໃສ່ໝວກກັນນັອກໄປອອກມາແລ້ວເສຍຊົງໝົດ ບໍ່ໃສ່ວ່າ ຈັ່ງຊີ້ແຫຼະ ຕ້ອງເພື່ອຄວາມປອດໄພເຮົາພີ່ນ້ອງເອີຍ. ຖ້າວ່າມີກໍອັນນັ້ນກໍຊື້ໝວກກັນນັອກມານຳນ້ອງເດີ ເວລາໄປ ໂດຍ ອັນນັ້ນເພື່ອຄວາມປອດໄພ. ໂດຍ. ທັງສອງເນາະ ເປັນຫັ້ນເປັນນີ້ມາມັນຍາກໄດ໋ພີ່ນ້ອງເອີຍ. ເອົ້າ ລົມດີແທ້ນີ້ ເອົ້າ ເປັນນີ້ໄດ໋ນີ້ ຄືຢູ່ກໍຍິ້ມ ນ້ອງຈັນເນາະ. ໂອ້ຍ ພີ່ນ້ອງເອີຍ ຢູ່ກໍອາລົມດີແລ້ວອັນນີ້. ອັນນີ້ໃຊ້ງານບໍ່ໄດ້ບໍ່ນີ້? ບໍ່ໄດ້. ຈານເຮົາທຽມເນາະ. ໄປຊະເດີນ້ອງເດີ. ໂດຍ. ເອົາ ຍິນດີນຳອີກຮອບໜຶ່ງ ອາດຈະເດີນທາງ ໂດຍ ໄປເຮັດວຽກກ່ອນເນາະ. ໂດຍ. ຄ້ຳຄູນລົດໃໝ່ເນາະ. ໂດຍ. ຄ່ອຍມາຄ່ອຍໄປເດີ. ໂດຍ. ໂດຍໆ ເອົາ ຊິໂດຍ ສະບາຍດີທາງພີ່ນ້ອງກ່ອນ. ສະບາຍດີ. ໂອເຄ ອ່ະ ໄປ ບາດນີ້ເນາະ ມີຫຍັງກໍຈັ່ງຕິດຕາມເບິ່ງນຳກັນອີກຕໍ່ໄປເນາະ. ທາງອັນສາຍເຈາະເອົາເດ້ ສາຍຄືວ່າຊິມາເຈາະ ຍັງບໍ່ທັນມາ. ບໍ່ແມ່ນເພິ່ນເຂົ້າມາບໍ່ໄດ້ບໍ່? ບໍ່ຮູ້ຄືກັນ ຈັກເພິ່ນຊິມາ. ບໍ່ແມ່ນເພິ່ນມາເຫັນທາງແລ້ວຖອຍແລ້ວບໍ່ຈັກ ເພາະວ່າທາງໂຫດຢູ່ເດ້ພີ່ນ້ອງເນາະ. ຕ້ອງຕິດຕາມເບິ່ງນຳກັນອີກຊະເນາະ. ມີແຕ່ເລື່ອງຕິດຕາມເລື່ອງເຈາະນ້ຳ ແລ້ວກໍຈັ່ງມີຫຍັງກໍຈັ່ງວ່າກັນອີກບາດນີ້ເນາະ. ໄປກັບກ່ອນເດີ ຈັ່ງວ່າກັນ ອ້າຍໄປເຮັດວຽກຕໍ່ກ່ອນນະ. ມາສະບາຍດີທາງນ້ອງສອນກ່ອນ. ໂອ້ຍ ດຽວໆ ຢ່າເພິ່ງເນາະ. ສະບາຍດີ. ເອົາ ອັນທາງບ່າວບຸນເດ້ ບ່າວບຸນສາລະວັນ ລາວໄປຖ່າຍຢູ່ພຸ້ນ. ໄປເຮືອນນ້ອງບຸດບໍ່? ໂດຍ. ບຸດສະບາເນາະ. ໂດຍ. ນັ້ນ ໂອ້ ແມ່ນແຫຼະພີ່ນ້ອງເນາະ. ອັນນີ້ເຂົ້າມາມື້ວານນີ້ ທາງພີ່ນ້ອງວ່າ ໂອ້ ໄປຢ້ຽມຢາມທາງນ້ອງບຸດແດ່ວ່າຊັ້ນ. ໂດຍ. ເຫັນທາງນ້ອງບຸດກະຖືວ່າເປັນອີກຄົນໜຶ່ງໄດ໋ນັ້ນກະ. ໂດຍ. ແຕ່ວ່າຍັງບໍ່ເຄີຍໄປຈັກເທື່ອໄດ໋ພີ່ນ້ອງ ຈັກເຮືອນຊານລ້ານແປ້ນ ຈັກເປັນແບບໃດ. ເຫັນແຕ່ທາງນ້ອງເພິ່ນເນາະ. ໂດຍ. ເອົາ ນ້ອງສອນກໍຢູ່ຫຼິ້ນນຳນ້ອງໆເພິ່ນນີ້ແຫຼະກ່ອນເນາະ. ໂດຍ. ວ່າທີມງານກໍຢູ່ນີ້ນະ ຄ່ຳກໍຈັ່ງພາກັນເມືອ. ໂດຍ. ດຽວບໍ່ຊຽງຊິເມືອຕິດຕາມພຸ້ນລະ ທາງເຂດອາເຈືອງກ່ອນ ວຽກງານໂຕນັ້ນກ່ອນເນາະ. ໂດຍ. ເອົາ ໂດຍ ເດີຫຼ້າເດີ ດີເດີ ຄ່ອຍມາຄ່ອຍໄປເດ້. ໂດຍ. ບໍ່ແມ່ນວ່າ ໂອ້ ເຫັນບໍ່ ເຂົາເວົ້າໄດ້ນະເນາະ. ຂີ້ຕົມຕິດມາລົດ ລຸບເລີຍ. ໄປລັດມາລະ. ໄປ ຄ່ອຍມາຄ່ອຍໄປເນາະ. ດຽວຈັກໜ້ອຍບັດວ່າອັນຕໍ່ຈັບມັນຫຼຸດນະ ປ້າຍທະບຽນຍັງບໍ່ທັນໄດ້ມາຢູ່ ບໍ່ໄດ້ເດ້ເນາະ. ໂດຍ. ເປັນເອກະສານຫຍັງເກັບໄວ້ດີໆເດີ. ໂດຍ. ໃຫ້ປ້າຍແລະຫຍັງຫັ້ນແຫຼະ ຈັ່ງຂັບຂີ່ໄປຕ່າງເມືອງຕ່າງແຂວງກໍຈັ່ງສະບາຍເນາະ. ໂດຍ. ຍັງອີກຈັກເດືອນ 2 ເດືອນ ອີກ 2 ເດືອນປາຍ. ໂດຍ. ຖ້າປ້າຍອອກມາ ດຽວເພິ່ນໂທມາຫາອ້າຍເອງດອກ. ໂດຍ. ເອົາ ໂອເຄເດີ. ໂດຍ ສະບາຍດີ. ໂດຍ ເອົາເນາະ ໄປ ດຽວເດີນທາງຕໍ່ກ່ອນ ວ່າມັນຄ່ຳໄວຍາມນີ້ພີ່ນ້ອງເອີຍ. ໂອ້ຍ ອັບເດດເບິ່ງນຳກັນອີກກ່ອນ. ໄປເນາະ ດຽວອອກກ່ອນບາດນີ້. ທາງນີ້ສະຫຼົບແລ້ວບາດນີ້ ເປັນຈັ່ງໃດເດ້ເຮົາ ສະຫຼົບຮຽບຮ້ອຍແລ້ວ. ໂອ້ຍເນາະ ໄປເນາະ ມັນເປັນລົມເປັນແລ້ງ ເປັນໄຂ້ເປັນຫວັດ. ໂອ້ ອາກາດປ່ຽນແປງເນາະ. ອາກາດປ່ຽນແປງ ມັນໜາວ ຈັກຊິວ່າຈັ່ງໃດພີ່ນ້ອງ. ເນາະ ເອົາ ພີ່ນ້ອງ ມາສະແດງຄວາມຍິນດີກັບທາງນ້ອງໆເພິ່ນອີກເທື່ອໜຶ່ງ. ຄ່ອຍມາຄ່ອຍໄປຄ່ອຍຂີ່ບາດນີ້ເນາະ. ມີລົດກໍບໍ່ແມ່ນວ່າຊິສະບາຍຕະຫຼອດໄປເລີຍພີ່ນ້ອງເອີຍ ຕ້ອງລະມັດລະວັງນຳເດ້ ການຂັບຂີ່. ເອົາ ເຮົາເດີນທາງບາດນີ້ພີ່ນ້ອງເນາະ ດຽວພຸ້ນແຫຼະໄປຕິດຕາມເຂດທາງອາເຈືອງນຳກັນມື້ນີ້ເນາະ ດຽວຊິໄດ້ພູດຄຸຍນຳກັນເລື່ອງຮື້ມ້າງກະຕູບນ້ອຍລິມສະ ຫຼືວ່າອາດຈະບໍ່ໄດ້ມ້າງເນາະ. ດຽວໄປລຸ້ນໄປຊົມນຳກັນ ໄປເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ອັນນີ້ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ນີ້ຍັງອະຄະຕິທາງພໍ່ນ້ອງເປວຢູ່ເດ້ພີ່ນ້ອງເນາະ ວ່າ ໂອ້ ເຮັດງານນີ້ລ້າຊ້າແຮງນີ້ລໍ ວ່າຊັ້ນ. ເຮັດຫຍັງຢູ່ເຈົ້າ ຢູ່ປ່າຢູ່ດອນຢູ່ດົງຢູ່ບໍ່ ວ່າຊັ້ນ. ໂອ້ຍເນາະ ພີ່ນ້ອງເອີຍ ຂ້ອຍກໍສຸດທີ່ຊິແລ່ນແລ້ວພີ່ນ້ອງເນາະ ບາງເທື່ອກໍຍ່າງໄປຍັງພະລາດຂີ້ຕົມ. ມີແຕ່ວ່າຕິດຕາມນຳກັນແຫຼະພີ່ນ້ອງເນາະ ເຮົາຂັບເຄື່ອນດ້ວຍທຶນເນາະ ເພາະວ່າເຮົາບໍ່ມີທຶນມັນກໍໄປບໍ່ໄດ້ເດ້ພີ່ນ້ອງເອີຍ. ເພາະສະນັ້ນເຮົາກໍຄ່ອຍມາຄ່ອຍໄປເບິ່ງຕົວຈິງນຳກັນນັ້ນແຫຼະ. ໄປ ກຳລັງເດີນທາງເນາະ ດຽວໃຫ້ບິດຕົວນີ້ກ່ອນ ຈັ່ງວ່າກັນບາດນີ້ພີ່ນ້ອງເອີຍ. ໂອ້ ເພິ່ນກໍບໍ່ຖົມຕົວນີ້ກ່ອນເນາະ ຄືບໍ່ເກດລົງອັນນີ້ ພາກັນສະຕົວນີ້ເບິດ. ໂອ້ ເພິ່ນປ່ອຍຄ້າງໄວ້ເລີຍນີ້ເນາະ ເພິ່ນກໍບໍ່ສະອັນນີ້ນີ້ ຢ້ານເດ້ຂ້ອຍ. ໂອ້ໂຫ ໂອ້ ຕາຍ ໃຈວາຍເດ້. ເອົາ ໂອເຄເລີຍພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເນາະ ສະບາຍດີ. ໂອ້ຍ ຫຼາຍລ້ານຢູ່ເດ້ນີ້ ຂີ້ຕົມນີ້.